ໃນຕອນນີ້ເນາະ ອອກຕົນຍາດໂຍມເພິ່ນກໍໄດ້ມີການຈັດດອກໄມ້ເນາະ ເພື່ອປະດັບປະດາເຢຍຢອງໃຫ້ມັນຈົບມັນງາມເນາະ. ອັນນີ້ຄືແມ່ຄູອາຈານເພິ່ນໄດ້ກະກຽມວຽກງານໃນງານເພື່ອຈະມາເຖິງໃນມື້ອື່ນເນາະ ກໍຄືມື້ອື່ນວັນສຸກແມ່ນກອງປະຊຸມເນາະ ເພິ່ນກໍຈະໄດ້ຈັດຂຶ້ນໃນສະໂມສອນເນາະ. ຕອນນີ້ເນາະ ມີພໍ່ແມ່ຄູບາອາຈານ ໝ່ອມຈົວໝ່ອມເນນ ກໍໄດ້ຊ່ວຍກັນເຮັດວຽກເພື່ອໃຫ້ມັນສຳເລັດໃນໜ້າທີ່ການງານທີ່ເຂົາມອບໝາຍໃຫ້ເນາະ. ກໍມີທັງພໍ່ອອກແມ່ອອກເພິ່ນໄດ້ເຂົ້າມາຊ່ວຍເນາະ ມາອະນຸໂມທະນາຮ່ວມບຸນນຳໃນງານກອງປະຊຸມໃຫຍ່ທີ່ຈະມາເຖິງນີ້ເນາະ. ກໍສາທຸອະນຸໂມທະນານຳເດີ້ ພໍ່ອອກແມ່ອອກເນາະ ເພິ່ນກໍຈະໄດ້ເຂົ້າມາຊ່ວຍຈັດດອກໄມ້ໃຫ້ມັນຈົບມັນງາມເນາະ. ກໍຄືທາງໜ້ານີ້ແຫຼະເນາະ. ເອົາມາເບິ່ງບັດນີ້ເນາະ ມີທັງໝ່ອມຈົວໝ່ອມເນນເຮົາເນາະ ກໍໄດ້ຫຍິບໂປ້ ເພື່ອຈະໄດ້ຕ້ອນຮັບພໍ່ແມ່ຄູບາອາຈານເນາະ ພະສົງພະສາມະເນນເຮົາໄດ້ຈັດຫາສ້າງປະດັບປະດາເນາະ ກໍຄືຫຍິບໂບ້ເນາະ ຫຍິບໂບ້ຝາໃຫ້ມັນຈົບມັນງາມ ເປັນລາຍງາມໆເນາະ ເພື່ອຕ້ອນຮັບພໍ່ແມ່ຄູບາອາຈານເຮົາໃນມື້ອື່ນ. ຕອນນີ້ເນາະ ກໍໄດ້ຊ່ວຍກັນເຮັດເນາະ ຄົນລະໄມ້ລະມື ເພື່ອໃຫ້ມັນສຳເລັດໜ້າທີ່ວຽກງານທີ່ເຂົາມອບໝາຍໃຫ້ເນາະ. ໃນຂະນະນີ້ ທາງພໍ່ແມ່ຄູບາອາຈານເຮົາກະຂ້ຽວວຽກງານໂຕນີ້ໃຫ້ມັນທັນໃນມື້ອື່ນເນາະ ເພາະວ່າມື້ນີ້ເປັນມື້ສຸດທ້າຍ ຮ່າງຫາກະກຽມຂອງພວກເຮົາເນາະ ໄດ້ກະກຽມມາກະສອງມື້. ນີ້ຄືປ້າຍກອງປະຊຸມໃຫຍ່ເນາະ ຜູ້ແທນພະສົງທົ່ວເມືອງສາລະວັນ ໃນສະໄໝທີ 8 ຄັ້ງທີ 4 ກໍລະກົດ 2025 ເນາະ. ໃນຂະນະນີ້ ທາງພໍ່ແມ່ຄູບາອາຈານເຮົາກະຂ້ຽວພິມເອກະສານຕ່າງໆເນາະ ເພື່ອຈະໄດ້ເຂົ້າມາ